ຮ້ານມິນິມາດແຄມທາງ ຂາຍອາຫານສົດຈາກປ່າ. ສັດປ່າທີ່ຫາເບິ່ງໄດ້ຍາກ ເພາະວ່າແຂວງສະຫວັນນະເຂດນີ້ມີແຕ່ຢູ່ເຂດເມືອງຊົນ ເປັນສີເຫຼືອງສີຄຳຕະກີ້ນະ ເປັນສ່ວນຫຼາຍສ່ວນໃຫຍ່ ແລ້ວກະຕົບແຕ່ງໃໝ່ພີ່ນ້ອງເອີຍ. ເຂົ້າໄປໃນມັນຈະເປັນສະຫວັນຣີສອດ ຈະມີຣີສອດໃຫຍ່ເຂົ້າໄປໃນ. ແຖວນີ້ກໍຈະມີຮ້ານປີ້ງແບ້ ອາຫານເປັນປີ້ງໆຍ່າງໆແຫຼະ ປີ້ງແບ້ປີ້ງງົວ ເຕັມເບິດແທ້ເດ້ພີ່ນ້ອງ. ຕະຫຼາດເຢັນ ຕະຫຼາດແລງ. ຂອບໃຈນ້ອງປາມີຄົນສວຍ ສາວສະຫວັນນະເຂດ. ເຕີມນ້ຳມັນຢູ່ ປຕທ ເຊໂນ ມີ ປຕທ ໄດ້ຢູ່ເຊໂນ. ນີ້ຄືສາວງາມເຊໂນ ເພິ່ນກຳລັງເຕີມພະລັງໃຫ້ຕອນນີ້ ເຕັມຖັງ ລິດລະ 31,330 ກີບ. ສະບາຍດີ ສະຫວັດດີທຸກຄົນເນາະ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວລັດຄົນເດີນທາງ. ວິດີໂອນີ້ຈະເດີນທາງລົງໄປສູ່ເມືອງສະຫວັນນະເຂດ ຈາກນີ້ໄປປະມານ 200 ກິໂລແມັດນີ້ແຫຼະທຸກຄົນເອີຍ. ເຮົາກຳລັງອອກຈາກຕົວເມືອງເຊໂປນມາຮອດໝູ່ບ້ານໜອງກົບຕອນນີ້ນະ ແລ້ວພໍດີເຫັນເຂົາເຈົ້າກຳລັງສ້າງຖະໜົນຫົນທາງໃໝ່ແຫຼະ ຢູ່ຂ້າງໜ້າກຳລັງສ້າງດ່ານ ໜ້າຈະດ່ານເກັບເງິນເນາະ ເພາະວ່າເຮັດຂວາງທາງຂວາງຖະໜົນໝາຍເລກ 9 ເລີຍ. ດຽວເຮົາເດີນທາງກັນທຸກຄົນເດີ. ມື້ນີ້ວັນທີ 14 ມິຖຸນາ ປີ 2026 ໄປເດີນທາງຍາວໆກັນ ໄປເບິ່ງບັນຍາກາດຕົວເມືອງສະຫວັນນະເຂດ. ດົນຫຼາຍເດືອນແລ້ວບໍ່ໄດ້ໄປ. ເຮົາຈະເດີນທາງດ້ວຍລົດຈັກ ຫຼືວ່າລົດມໍເຕີໄຊ. ເຂົາເຮັດນີ້ໃກ້ຈະສຳເລັດແລ້ວເດ້ ໄດ້ 70-80% ແລ້ວເດ້ພີ່ນ້ອງເອີຍ. ຈາກນັ້ນກໍມີການເປີດການນຳໃຊ້ແລ້ວນີ້. ໂອ້ ຂະບວນລົດກຳລັງກັບແຕ່ສົ່ງໄມ້ບົດ ຫຼືວ່າໄມ້ສັບ ເຂົາໄປສົ່ງຢູ່ໂຮງງານເດ້ ເຂົ້າໄປທາງເບື້ອງຊ້າຍມືນີ້ ເປັນໂຮງງານໃຫຍ່ ໂຮງງານຜະລິດເຈ້ຕັບຕອງຂອງປະເທດຈີນ ແລະ ມາຜະລິດ ມາລົງທຶນ ມາສ້າງໂຮງງານໃຫຍ່ຢູ່ນີ້ ຜະລິດແລ້ວກໍເພື່ອສົ່ງຂາຍອອກໄປທົ່ວໂລກພຸ້ນລະ. ຕອນນີ້ເດີນທາງມາຮອດເມືອງພີນ. ອອກຈາກເມືອງເຊໂປນມາໄດ້ປະມານ 30 ກິໂລແມັດ. ເມືອງພີນນີ້ເຂົາດຳນາແລ້ວເດ້ຫັ້ນ. ໂອ້ ພຸ້ນແຈເບິ່ງນະ ດຳແລ້ວ ເພິ່ນກຳລັງຕົກລັດທາງເລີຍ. ຮອດໝູ່ບ້ານເຊທະມວກ ເມືອງພີນ ແຂວງສະຫວັນນະເຂດ. ໄກອອກມາຈາກຕົວເມືອງເຊໂປນແລ້ວປະມານ 50 ກິໂລແມັດ. ຕອນນີ້ຝົນກໍຕົກເປັນຈຸດເປັນຈຸດເລີຍ ສອງບ່ອນສາມບ່ອນແຫຼະ ຝົນຕົກນະ ຝົນຕົກລັດທາງ. ເປົ້າໝາຍຂອງເຮົາຍັງອີກປະມານ 155 ກິໂລແມັດ ຫຼືວ່າປາຍທາງຂອງເຮົາກໍຍັງອີກ ໜ້າຈະປະມານ 3 ຊົ່ວໂມງກໍໜ້າຈະຮອດລະ ເພາະວ່າເຮົາຕ້ອງພັກລົດນຳ 3 ຊົ່ວໂມງ 4 ຊົ່ວໂມງພຸ້ນແຫຼະພີ່ນ້ອງເອີຍ. ເຮົາຕ້ອງພັກລົດ ຈະພັກຢູ່ປະມານສອງເທື່ອ. ສອງເທື່ອຫຼືສາມເທື່ອນີ້ລະ ເພາະອີ່ຕົນລົດ ສົງສານລົດ ຖ້າຈະແລ່ນໄກເລີຍກໍໄດ້ ຈະແລ່ນຕົງໃຫ້ຮອດບາດດຽວເລີຍກໍໄດ້ ແຕ່ວ່າສົງສານເຄື່ອງຈັກລົດ ຢ້ານມັນເພມັນພັງ. ຮູ້ສຶກວ່າເຮືອນຊານລານແປ້ນຂອງໝູ່ບ້ານ ບ້ານເຊທ່າໝວກນີ້ ຈະຕິດໆກັນເລີຍ ສອງຟາກຂ້າງທາງນີ້. ຝັ່ງຊ້າຍຕອນນີ້ເປັນຕະຫຼາດໃໝ່ ຕະຫຼາດໃໝ່. ມື້ນີ້ວັນສິນຊະວິກໄດ໋ພີ່ນ້ອງ ວັນສິນເພັງ 15 ຄ່ຳ ວັນສິນດັບຕິມື້ນີ້ ແມ່ນແຫຼະ ສິນດັບ. ທຸກຄົນເອີຍ ຕອນນີ້ເຮົາເດີນທາງມາເຫັນກະທ່ອມອັນນີ້ຄັກອີ່ຫຼີ ແວະພັກຢູ່ນີ້ກ່ອນພີ່ນ້ອງ. ເຂົາເຈົ້າຫວ່ານລຽບຮ້ອຍແລ້ວ ຂຽວກຸບ ໜ້າຈະໄດ້ຢູ່ປະມານ 20 ເຊັນຂຶ້ນນີ້ ຕົ້ນເຂົ້າ. ໂອ້ ເຂົາເຈົ້າເຮັດນາຫວ່ານນາຢອດໄດ໋ ລະອຽດຄັກເລີຍ. ນານີ້ຫາກະດຸດໃໝ່ປີນີ້ເລີຍເດ້ນີ້ ມີນ້ຳລະອຽດເລີຍ. ນີ້ ມີເປໃຫ້ນັ່ງໃຫ້ນອນອີກພີ່ນ້ອງເອີຍ. ເຮົາຈະນອນພັກຜ່ອນຈັກ 4-5 ນາທີ 10 ນາທີ ຈັ່ງຄ່ອຍເດີນທາງຕໍ່. ລົມພັດເຢັນວອຍໆ ຄັກອີ່ຫຼີ. ສອນເຂົ້ານາ ງາມແລ້ວ. ຮອດເມືອງພະລານໄຊ. ເມືອງນີ້ເປັນເມືອງທີ່ວ່າມີແຕ່ທົ່ງພຽງໃດ໋ ແຖວນີ້ມັນຈະບໍ່ມີພູພີ່ນ້ອງເອີຍ. ພູນີ້ຈະ ໂອ້ ຫາຍາກ ເປັນພູເປັນດອຍນີ້ຫາຍາກ. ແຖວນີ້ມັນຈະມີແຕ່ທົ່ງພຽງ ມີແຕ່ປ່າໄມ້ແບບອັນນັ້ນຫັ້ນແຫຼະ ແບບພຽງໆໄປນະ. ເປັນເມືອງຂອງຄົນຊົນເຜົ່າລາວລຸ່ມ ແລ້ວກໍບລູປົນກັນ. ເພິ່ງບໍ່ໄດ້ມາ ພາບບັນຍາກາດນີ້ກະຊິມີຕົ້ນໄມ້ໃບຫຍ້າຂຽວໆຕາມສອງຂ້າງທາງ. ດົງເຫັນຍັງອີກ 35 ກິໂລແມັດ. ເຮົາຕ້ອງເດີນທາງໄປອີກ 35 ກິໂລແມັດ ຈັ່ງຮອດດົງເຫັນ ແລະ ເຮົາຕ້ອງເດີນທາງໄປອີກປະມານ 100 ກິໂລແມັດ ເຖິງຈະຮອດຕົວເມືອງສະຫວັນນະເຂດ. ເດີນທາງມາຮອດບ້ານຊ່າງແສງ ເມືອງພະລານໄຊ ແຂວງສະຫວັນນະເຂດ. ຢູ່ຈຸດນີ້ເພິ່ນກະກຳລັງມີການກໍ່ສ້າງດ່ານ ໃກ້ຈະສຳເລັດແລ້ວ ໜ້າຈະ 80 ເປີເຊັນເຊັ່ນດຽວກັນແລ້ວ. ຢູ່ບ່ອນນີ້ກະມີການເທຄອນກຣີດ ແລ້ວກໍສ້າງເສົາຕໍໝໍ້ ຕັດຫຼັງຄາ. ນີ້ ບັນດາສາວໆກໍມາຖ່າຍຮູບເຊລຟີກັນ ເພື່ອເອົາພາບ ຄັກເນາະ. ຊິໄດ້ບ່ອນນັ້ນອັບເດດຖ່າຍຮູບໃໝ່ແລ້ວເນາະ. ເຮົາເດີນທາງອອກຈາກເມືອງເຊໂປນມາປະມານ 100 ກິໂລແມັດ. ທົ່ງນາເຂົ້າເຂົາເຈົ້າຂຽວຄັກ ເປັນນາຍອດ. ສ່ວນຫຼາຍເຂົາເຮັດນາຍອດແຖວນີ້. ເດີນທາງຮອດດົງເຫັນ. ບ້ານດົງເຫັນ ເມືອງອາດສະຫວ່າງທອງ ແຂວງສະຫວັນນະເຂດ. ຂຽວກົບຢູ່. ດົງເຫັນ ດົງເຫັນ ເມືອງແຕ່ເກົ່າແຕ່ກີ້ ເມືອງນີ້ ຕະຫຼາດ. 140 ກິໂລແມັດ ຈາກເຊໂປນມານີ້ເຮົາເດີນທາງ. ລ້ຽວຂວາ 25 ກິໂລແມັດ ຖືວ່າໄປເມືອງອາດສະພອນ. ເຂົ້າເມືອງອາດສະພອນນີ້ບໍ່ໄກເດ້ພີ່ນ້ອງເອີຍ 25 ກິໂລແມັດເສີຍໆ 25 ກິໂລແມັດເສີຍໆ. ເຮົາຕ້ອງເດີນທາງໄປຕໍ່ອີກປະມານ 60 ກິໂລແມັດ ຈຶ່ງຈະຮອດຕົວເມືອງສະຫວັນນະເຂດ. ຮ້ານມິນິມາດແຄມທາງ ຂາຍອາຫານສົດຈາກປ່າທຳມະຊາດ ຢູ່ກາຍເມືອງອຸທຸມພອນມາຫາເມືອງອາດສະຫວ່າງທອງ ລະຫວ່າງກາງ ບິດບ້ານດອນປາໄຫຼມາ. ຕະຫຼາດທີສອງ ຕະຫຼາດບ້ານນາ ຂາຍອາຫານສົດຈາກປ່າຕາມລະດູການ. ຄ່ຳຊ່ຳນີ້ເພິ່ນຢາກເລີກແລ້ວເດ້. ຕອນນີ້ເວລາ 5 ໂມງ ຫຼື 17 ໂມງແລງ. ເຕີມນ້ຳມັນຢູ່ ປຕທ ເຊໂນ. ມີ ປຕທ ໄດ້ຢູ່ເຊໂນ. ນີ້ຄືສາວງາມເຊໂນ ເພິ່ນກຳລັງເຕີມພະລັງໃຫ້ຕອນນີ້ ເຕັມຖັງ ລິດລະ 31,330 ກີບ. ມີຮອດ 120,000 ເລີຍກໍໄດ້. ຊື່ລີນາ. ລີນາ. ໂອ້ໂຫ ໂອ້ ເຕັມຄັກເລີຍເນາະ. Thank you. ປິດໃຫ້ອ້າຍແດ່. ມາຂາຍທຸກມື້ບໍ່? ອໍ ຫາເງິນເນາະ. ເອົາໄປເລີຍ. ມັນເຕັມໂພດເນາະ. ໂອເຄ 120,000 ກີບ ເຮົາໄດ້ນ້ຳມັນ 3.8 ລິດ 3 ລິດ ເກືອບ 4 ລິດ. ຢູ່ປ້ຳ ປຕທ ສີ່ແຍກເຊໂນນີ້ ຊິມີເຊເວັ່ນອີເລເວັ່ນຢູ່ນີ້ ມີອາເມຊອນນຳເດີພີ່ນ້ອງເດີ. ເດ້ ແຕ່ເຮົາຈະບໍ່ໄດ້ແວະ ມັນຊິຄ່ຳແລ້ວເນາະ ຢ້ານມັນຮອດສະຫວັນນະເຂດເດິກພີ່ນ້ອງເອີຍ. ຕອນນີ້ເວລາ 6 ໂມງຫຍັງແລ້ວ ຊິມືດແລ້ວພີ່ນ້ອງເອີຍ. ໂອ້ 6 ໂມງແລ້ວ. 6 ໂມງແລງ ຫຼືວ່າ 18 ໂມງ. ອີກປະມານ 20 ນາທີ ເຮົາເຂົ້າສູ່ຕົວເມືອງສະຫວັນນະເຂດ. ດຽວນີ້ຍັງຢູ່ເຊໂນ ຫຼືວ່າເມືອງອຸທຸມພອນ. ອໍ ບ່ອນນີ້ເຂົາເຈົ້າເຮັດງາມຕາເລີຍເນາະ. ສຸດຍອດ ສຸດຍອດ. ເສັ້ນທາງໝາຍເລກ 9 ໂຕນີ້. ເສັ້ນທາງສາຍນີ້ຄືວ່າເປັນເສັ້ນທາງໝາຍເລກ 9 ເຊໂນ ສະຫວັນນະເຂດ. ອີກໜຶ່ງຈຸດ ເຮົາກາຍເຊໂນມາ ຈະເຂົ້າສູ່ຕົວເມືອງສະຫວັນນະເຂດ. ຍັງອີກປະມານ 15 ກິໂລແມັດ ຈະຮອດຕົວເມືອງສະຫວັນນະເຂດນີ້. ເຮົາກໍຈະມາເຈີດ່ານນີ້ອີກ. ດ່ານນີ້ນີ້ ໂອ້ ຖືວ່າໄດ້ລະດັບ 90 ເປີເຊັນແລ້ວ ໃກ້ຈະສຳເລັດແລ້ວພີ່ນ້ອງເອີຍ. ເຂົາຈະແບ່ງອອກເປັນຊ່ອງເປັນຊ່ອງ ເປັນຫຼາຍຊ່ອງ ສອງ ສີ່ ຫ້າຊ່ອງ ຫົກຊ່ອງ. ຮອດຕົວເມືອງສະຫວັນນະເຂດລຽບຮ້ອຍພີ່ນ້ອງເອີຍ. ນີ້ຮອດວົງວຽນໄດໂນເສົາ ວົງວຽນກະປອມໃຫຍ່ນີ້. ໂອ້ ໄຟບໍ່ທັນໄດ້ຮຸ່ງເນາະ ໄຟບໍ່ທັນໄດ້ສະຫວ່າງມື້ນີ້ ບໍ່ທັນໄດ້ໄຕ່ໄຟ. ຕອນນີ້ພໍດີ 6 ໂມງເຄິ່ງ ຫຼືວ່າ 18 ໂມງ 30 ນາທີ. ສະຫວ່າງສະໄຫວດີເດ້ພີ່ນ້ອງເອີຍ. ແຕ່ວ່າເປັນຍ້ອນມຸມກ້ອງຂອງບ່າວລັດ ບ່າວລັດໃສ່ກ້ອງອັນໂກໂປ ກ້ອງນີ້ມັນຈະເໝາະກັບການຖ່າຍກາງເວັນ ຖ້າຖ່າຍກາງຄືນມັນຈະມືດພີ່ນ້ອງເອີຍ ມັນສູ້ແສງບໍ່ໄດ້. ໂອ້ ກະຕິບເຂົ້າແລ້ວກະແຄນ ງາມ ງາມ ງາມ. ວົງວຽນໂອ່ງມັງ ສັດປ່າທີ່ຫາເບິ່ງໄດ້ຍາກ ເພາະວ່າແຂວງສະຫວັນນະເຂດນີ້ມີແຕ່ຢູ່ເຂດເມືອງຊົນ ເຂດປ່າສະຫງວນເມືອງຊົນເທົ່ານັ້ນ ທຸກຄົນເອີຍ. ຕະຫຼາດເຢັນ ຕະຫຼາດແລງ ຂາຍແນວຢູ່ແນວກິນຄົບ ຕິ່ງໆ ຢ່າງໆ ອາຫານສຸກສຳເລັດຮູບ. ແຖວນີ້ຮຸ່ງເລີຍ ຮ້ານຂາຍເສື້ອຜ້າ ຂາຍເກີບ ແຟຊັ່ນ. ຍ່ານນີ້ຖືວ່າເປັນຍ່ານສາຍຫ້ວຍລົງກົງ ເຂົາເອີ້ນວ່າ ຕົວເມືອງສະຫວັນນະເຂດ ຫຼືວ່າຕົວນະຄອນໄກສອນພົມວິຫານ. ຄວາມຈິງນີ້ແຈ້ງສະຫວ່າງຂະໜາດໃດ. ໂອ້ ຄົນວາຍໄວນະ ເມື່ອກີ້ນີ້ຂີ່ລົດກາຍ ຄົນຫຼາຍໆ. ເອົາຫຍັງໄປກິນເດ້. 20 ກໍໄດ້. ຂາຍຕ່ຳສຸດເທົ່າໃດ? 15 ພັນ. ເອົາເຂົ້າໜຽວນຳ 10 ພັນກີບ. ລາບງົວເຜົາສະຫວັນນະເຂດມື້ນີ້. ຄົນຂາຍກໍໜ້າຮັກ ໜ້າຮັກ ພີ່ນ້ອງ. ຊື່ຫຍັງນໍນີ້ນະ? ຊື່ປາມີ. ຂອບໃຈນ້ອງປາມີ ຄົນສວຍ ສາວສະຫວັນນະເຂດ. ອາຫານແລງຂອງເຮົາມື້ນີ້ກໍໄດ້ ໄດໂນເສົາເມື່ອກ່ອນນີ້ເຂົາເຈົ້າທາເປັນສີຫຍັງອອກ ສີຄຳ ສີເຫຼືອງໆນະ. ແລ້ວບັດນີ້ໂຕມີຫຍັງສູງໆນີ້ກະ ເປັນສີເຫຼືອງສີຄຳແຕ່ກີ້ນະ ບາດນີ້ລະຢາກອອກເປັນສີຂາວ ເປັນສ່ວນຫຼາຍສ່ວນໃຫຍ່ ແລ້ວກະຕົບແຕ່ງໃໝ່ພີ່ນ້ອງເອີຍ ຕົບແຕ່ງດອກໄຟໃໝ່ ງາມໆໆ. ໂອ້ ໄດໂນເສົາໂຕນີ້ ດອກໄຟບໍ່ຮຸ່ງ. ເຂົ້າໄປໃນມັນຈະເປັນສະຫວັນຣີສອດ ຈະມີຣີສອດໃຫຍ່ເຂົ້າໄປໃນ. ແຖວນີ້ກໍຈະມີຮ້ານປີ້ງແບ້ ອາຫານເປັນປີ້ງໆຍ່າງໆຫັ້ນແຫຼະ ປີ້ງແບ້ປີ້ງງົວ ເຕັມເບິດແທ້ເດ້ພີ່ນ້ອງເອີຍ ຫຼາຍໆຮ້ານ. ນີ້ບ່ອນພັກຜ່ອນຢ່ອນອາລົມ ບ່ອນມາຮັບປະທານອາຫານແລງຢູ່ນີ້. ສຸດຍອດ ສຸດຍອດ. ມາແວະຮ້ານມິນິມາດ ມາຫາເບິ່ງແນວເຄື່ອງດື່ມເຄື່ອງຫຍັງກ່ອນ. ເຄື່ອງດື່ມໂຕນີ້ຂ້ອຍຊື້ຢູ່ຮ້ານນອກນັ້ນ ຂວດລະ 15,000 ກີບ 15,000 ກີບເນາະ ແຕ່ວ່າຊື້ຢູ່ຮ້ານມິນິມາດເດ ຂວດລະ 13,000 ຖືກຫຼາຍໃດ໋. ມາວຽກສ່ວນຕົວແດ່ ເລາະເບິ່ງບັນຍາກາດເລັກໆນ້ອຍໆແບບນີ້ແຫຼະ. ຕິດຕາມເສັ້ນທາງການເດີນທາງຂອງບ່າວລັດໄດ້ໃນຄລິບຖັດໄປເນາະ. ສຳລັບຄລິບວິດີໂອນີ້ຊິໄດ້ກັບຄືນແລ້ວບັດນີ້ນະທຸກຄົນເອີຍ ເດີນທາງມາ 200 ກິໂລແມັດ ແລ້ວເຮົາກໍຊິກັບອີກ 200 ກິໂລແມັດ ເພື່ອກັບໄປນອນຢູ່ພຸ້ນ ຢູ່ເຊໂປນພຸ້ນແຫຼະ. ເອົ້າ ຂອບອົກຂອບໃຈທີ່ຕິດຕາມຮັບຊົມເນາະ. ຮອດພຸ້ນກໍຊິປະມານ 12 ໂມງກາງຄືນ ຮອດເຊໂປນ. ລົດຈັກຄັນນີ້ກໍຖືວ່າແລ່ນໄດ້ຢູ່ ແຕ່ວ່າບໍ່ກ້າແລ່ນຍາວ ແລ່ນປະມານ 40-50 ກິໂລແມັດກໍພັກ ແລ້ວກໍໃຊ້ຄວາມໄວບໍ່ເກີນ 70 ກິໂລແມັດ. ເອົາ ວ່າກັນໄວ້ສ່ຳນີ້ເນາະ ບາຍບາຍ.